ວັນທີ 26 ກັນຍາ 2025 ວິທະຍາຄານການເມືອງປ້ອງກັນຄວາມສະຫງົບ ໄດ້ປາຖະກະຖາມູນເຊື້ອວັນລັດຖະທຳມະນູນຄົບຮອບ 34 ປີ ແລະ ວັນຊາດສາທາລະນະລັດສັງຄົມນິຍົມຫວຽດນາມຄົບຮອບ 80 ປີ ໂດຍການເຂົ້າຮ່ວມ ແລະ ປາຖະກະຖາຂອງ ພົນຈັດຕະວາ ສຸກ ນິລັນດອນກຸນລະວົງ ຫົວໜ້າອຳນວຍການວິທະຍາຄານການເມືອງປ້ອງກັນຄວາມສະຫງົບ, ມີບັນດາຄະນະອຳນວຍການ, ພະນັກງານ, ຄູອາຈານ ແລະ ນັກສຶກສາເຂົ້າຮ່ວມ. ພົນຈັດຕະວາ ສຸກ ນິລັນດອນກຸນລະວົງ ໃຫ້ຮູ້ວ່າ ລັດຖະທຳມະນູນສະບັບທຳອິດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຖືກຮັບຮອງໃນວັນທີ 15 ສິງຫາ 1991 ເຊິ່ງເປັນເຫດການປະຫວັດສາດທີ່ສຳຄັນ ທີ່ໄດ້ວາງພື້ນຖານອັນໜັກແໜ້ນໃຫ້ແກ່ການສ້າງລັດແຫ່ງກົດໝາຍ, ຮັບປະກັນສິດ ແລະ ຜົນປະໂຫຍດອັນຊອບທຳຂອງປະຊາຊົນບັນດາເຜົ່າ, ພ້ອມທັງເປັນເຂັມທິດໃຫ້ແກ່ການພັດທະນາປະເທດຊາດ ໃຫ້ກ້າວໄປສູ່ຄວາມຈະເລີນຮຸ່ງເຮືອງ. ຕະຫຼອດໄລຍະ 34 ປີຜ່ານມາ, ລັດຖະທຳມະນູນໄດ້ເປັນພື້ນຖານໃຫ້ແກ່ການສ້າງ ແລະ ປັບປຸງລະບົບກົດໝາຍຕ່າງໆຢ່າງຕໍ່ເນື່ອງ, ເປັນກົນໄກສຳຄັນໃນການປົກປ້ອງເອກະລາດ, ອຳນາດອະທິປະໄຕ ແລະ ຜືນແຜ່ນດິນອັນຄົບຖ້ວນຂອງຊາດ. ພ້ອມກັນນັ້ນ, ຍັງໄດ້ສົ່ງເສີມການພັດທະນາເສດຖະກິດສັງຄົມ, ປົກປ້ອງສິດເສລີພາບ ແລະ ປະຊາທິປະໄຕຂອງປະຊາຊົນ, ເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນໄດ້ຮັບການຍົກລະດັບສູງຂຶ້ນຢ່າງບໍ່ຢຸດຢັ້ງ. ໃນໂອກາດນີ້, ທ່ານຍັງໄດ້ຍົກໃຫ້ເຫັນເຖິງຄວາມສຳຄັນຂອງວັນສະຖາປະນາສາທາລະນະລັດສັງຄົມນິຍົມຫວຽດນາມ, ເປັນວັນທີ່ປະຊາຊົນຫວຽດນາມທົ່ວປະເທດ, ພາຍໃຕ້ການນຳພາຂອງພັກຄອມມູນິດຫວຽດນາມ, ສາມາດຍາດໄດ້ໄຊຊະນະໃນການປະຕິວັດເດືອນສິງຫາ. ນີ້ແມ່ນຂີດໝາຍທີ່ເປັນແສງປະກາຍໃນປະຫວັດສາດຂອງຊົນຊາດຫວຽດນາມ, ນຳພາຫວຽດນາມກ້າວສູ່ສັງກາດໃໝ່, ສັງກາດແຫ່ງເອກະລາດ, ເສລີພາບ ແລະ ເປັນເຈົ້າຊະຕາກຳຂອງຕົນ. ການປາຖະກະຖາໃນຄັ້ງນີ້ ກໍເພື່ອແນໃສ່ສຶກສາອົບຮົມການເມືອງແນວຄິດໃຫ້ພະນັກງານສະມາຊິກພັກ, ນາຍ ແລະ ພົນຕຳຫຼວດ ມີຄວາມຮັບຮູ້ເຂົ້າໃຈເຖິງຄວາມໝາຍ, ຄວາມສຳຄັນຂອງລັດຖະທຳມະນູນ, ພ້ອມທັງຮັບຮູ້ເຖິງມູນເຊື້ອປະຫວັດສາດການຕໍ່ສູ້ຂອງກອງທັບ ແລະ ປະຊາຊົນຫວຽດນາມອ້າຍນ້ອງ ພາຍໃຕ້ການນຳພາຂອງພັກຄອມມູນິດຫວຽດນາມ, ເຊິ່ງແຕ່ລະຂະບວນການຕໍ່ສູ້ ແລະ ໄຊຊະນະນັ້ນ ລ້ວນແຕ່ມີຄວາມໝາຍສຳຄັນ, ພ້ອມທັງຕິດພັນກັບຂະບວນການປະຕິວັດຂອງພັກ ແລະ ປະຊາຊົນລາວ ຈົນກາຍເປັນສາຍພົວພັນພິເສດ ແລະ ການຮ່ວມມືຮອບດ້ານຂອງສອງຊາດລາວ-ຫວຽດນາມ, ຫວຽດນາມ-ລາວ.